ຂໍຮຽນທ່ານ ດຣ. ພູທອນ ປະທານ ຂໍຖາມສະບາຍດີພໍ່ແມ່ພີ່ນ້ອງທີ່ຮັກຊາດ ແລະກະຜູ້ທີ່ມາຮ່ວມໃນພິທີມື້ນີ້. ຂ້າພະເຈົ້າຢາກຂໍອະນຸຍາດນຳໝົດທຸກຄົນ ນຳພີ່ນຳນ້ອງ ເພື່ອມາເວົ້າເລື່ອງທຸງຊາດ ແລະ ສາມຫົວນີ້ນະ ຫຼືວ່າເລື່ອງທຸງຊາດສາມສຽນເພິ່ນເວົ້າ. ເພາະວ່າຜູ້ໃດກໍເວົ້າວ່າທຸງຊາດ ທຸງຊາດ ແຕ່ວ່າເຮົາບໍ່ເຂົ້າໃຈຄວາມໝາຍເລິກເຊິ່ງຂອງທຸງຊາດສາມສຽນນີ້ນະ ມັນມາຈາກໃສ ແປວ່າຕົ້ນຕໍມາຈາກໃສ. ຂ້າພະເຈົ້າຊິອ່ານດັ່ງມີຄວາມໝາຍຕໍ່ລົງໄປນີ້ວ່າຊັ້ນ. ຄວາມໝາຍຂອງທຸງຊາດສາມສຽນ ຫຼືວ່າທຸງຊາດສາມຫົວ. ລາວແຕ່ກ່ອນນັ້ນມີຖິ່ນຖານເດີມຢູ່ນ່ານເຈົ້າ ຫຼືອານາຈັກໜອງແສ ເປັນເວລາເຖິງ 640 ປີ. ຫຼັງຈາກທີ່ໄດ້ຖືກຮຸກຮານຈາກຈັກກະພັດມົງໂກນ ມີພະນາມວ່າຄຸກລາຍຄານ, ລາວຈຶ່ງໄດ້ພາກັນມາຕັ້ງຖິ່ນຖານຢູ່ແຫຼມອິນໂດຈີນ ໃນພາກພື້ນເອເຊຍອາຄະເນຕາເວັນອອກສຽງໃຕ້. ລາວ ລ້ານນາ ໄທ ສະໄໝນັ້ນພາກັນຖືຊ້າງເປັນສັດທີ່ປະເສີດ. ເປັນດ້ວຍເຫດໃດຈຶ່ງຮຽກວ່າສັດປະເສີດ? ກໍເພາະວ່າໃຊ້ຊ້າງເປັນອາວຸດໃນເສິກສົງຄາມ. ຊ້າງຕ້ອງມີຄຸນສົມບັດດັ່ງກ່າວ ຄືມີກຳລັງດີ ເໝືອນວ່າກຳລັງແຮງສ້າງສານ, ກຳລັງຕົກມັນ, ມີຄວາມຫ້າວຫັນ, ເປັ່ງສຽງຮ້ອງດັງກັງວານ ກ່ອນຈະເຂົ້າທຳການຕໍ່ສູ້ກັບສັດຕູ. ຊ້າງແຕ່ລະຕົວນັ້ນມີຊື່ສະເພາະທີ່ເພິ່ນໄດ້ຕັ້ງຊື່ໄວ້ ເພື່ອໃຫ້ເປັນທີ່ເກງຂາມຂອງສັດຕູ. ດັ່ງນັ້ນ ຊາວລາວຈຶ່ງໄດ້ແຕ້ມຮູບຊ້າງໄວ້ແຕ່ລະຕົວໄວ້ເປັນທີ່ລະລຶກ ເພື່ອເປັນສັນຍາລັກໃນການຕໍ່ສູ້ກູ້ຊາດ. ໃນເມື່ອເປັນເຊັ່ນນີ້, ຫາກກະສັດອົງໃດຫາກມີຊ້າງມີທົດລັກສະນະດັ່ງກ່າວນີ້ແລ້ວ, ກໍນັບວ່າກະສັດອົງນັ້ນເປັນຜູ້ມີບຸນ ພຽບພ້ອມໄປດ້ວຍທັງອຳນາດວາດສະໜາອັນສູງສົ່ງ ແລະ ຍາກທີ່ຈະຫາປຽບປານໄດ້. ລາວກັບລ້ານນາເປັນອັນດຽວກັນ, ມີເຂດດິນແດນກວ້າງໃຫຍ່ພໍສົມຄວນ. ສ່ວນໄທນັ້ນມີຊື່ວ່າລ້ານເພຍ ຫຼືວ່າອະຍຸດທະຍາ. ຕໍ່ມາປີ ຄ.ສ. 1558 ພະເຈົ້າໄຊຍະເສດຖາທິລາດໄດ້ຜູກສຳພັນທະໄມຕີກັບພະເຈົ້າທຳມະເສນາ, ຊຶ່ງພະອົງເອງກໍນັບຖືພະເຈົ້າໄຊຍະເສດຖາທິລາດເໝືອນກັບພີ່ເຂີຍ, ໄດ້ໃຊ້ທະຫານຄຸ້ມກັນພີ່ສາວ ເພື່ອໄປຖວາຍເປັນພະມະເຫສີຂອງພະເຈົ້າໄຊຍະເສດຖາທິລາດ, ແຕ່ຖືກຊິງຕົວຈາກທະຫານຂອງພະເຈົ້າບຸເຣັງນອງ. ໃນເມື່ອເປັນເຊັ່ນນັ້ນແລ້ວ, ເພິ່ນເລີຍໄດ້ມາສ້າງເຈດີຮ່ວມກັນກັບພະເຈົ້າທຳມະເສນາຂຶ້ນ ທີ່ເມືອງດ່ານຊ້າຍ ຈັງຫວັດເລີຍ. ທາດນັ້ນມີຊື່ວ່າເຈດີສີສອງຮັກ, ເປັນທີ່ລະລຶກໃນການຕໍ່ສູ້ກັບກອງທັບພະມ້າ. ໃນມື້ທຳພິທີສະຫຼອງ, ຊາວລາວໄດ້ພາກັນໃສ່ຮູບຊ້າງເປັນເຄື່ອງໂຊປະດັບເຕັມໄປໝົດ ເພື່ອເປັນເອກະລັກ. ເມື່ອເຈົ້າໄຊຍະເສດຖາທິລາດເຫັນດັ່ງນັ້ນ, ຊົງນຶກໃນພະໄທວ່າ ຖ້າຫາກເຮົາເອົາຊ້າງສາມຕົວມາຮວມເຂົ້າກັນ, ເຮົາຈະໄດ້ພະລັງອັນມະຫາສານກວ່າຕົວດຽວ. ຮູບຊ້າງສາມສຽນຈຶ່ງໄດ້ມີເກີດຂຶ້ນໃນຂະນະນັ້ນເອງ. ຊ້າງສາມສຽນນັ້ນກໍໄດ້ແກ່ສາມອານາຈັກ ຄືລ້ານຊ້າງ, ລ້ານນາ ແລະ ລ້ານເພຍນັ້ນເອງ. ເພາະເຮົາຈະສັງເກດໄດ້ວ່າຊ້າງສາມສຽນໃນລາຊະການທີ 5 ປະເທດໄທ ຫຼືວ່າປະເທດສະຫຍາມ ກໍໃຊ້ເປັນເຄື່ອງໝາຍໃນທາງລາຊະການເໝືອນກັນ. ຕໍ່ມາໃນປີ 1954 ຫຼັງຈາກທີ່ລາວໄດ້ຮັບເອກະລາດຈາກປະເທດຝຣັ່ງເສດແລ້ວ, ປະຊາຊົນລາວຈຶ່ງມີຄວາມຄິດຕົກລົງກັນວ່າ ເຮົາຈະຕື່ມສິ່ງໃດສິ່ງໜຶ່ງເຂົ້າ ເພື່ອເປັນການດັດແປງຮູບທຸງຊ້າງສາມສຽນ ໃຫ້ເຂົ້າກັບສະພາບການເປັນຢູ່ ແລະ ວິຖີຊີວິດຂອງປວງຊົນຊາວລາວ, ເພື່ອດັດແປງໃຫ້ເຂົ້າກັບສະພາບ ແລະ ຄວາມເໝາະສົມ, ຄວາມໝັ້ນຄົງຂອງປະເທດຊາດໃນສະໄໝນັ້ນ, ໄດ້ຕື່ມຕີນໃສ່ຫ້າຂັ້ນ ແລະ ສັບພະຊົນເສດຖະສັດເຈັດຊັ້ນ. ຫ້າຂັ້ນໄດ້ແກ່ສິນຫ້າ, ເຈັດຊັ້ນໄດ້ແບ່ງອອກເປັນສາມ ແລະ ສີ່, ສາມຊັ້ນໄດ້ແກ່ສາສະໜາ, ພະມະຫາກະສັດ, ລັດຖະທຳມະນູນ, ສີ່ຊັ້ນລອງລົງມາໄດ້ແກ່ປັດໄຈສີ່ ຄື ສິນທຳ, ສາມັກຄີທຳ, ຍຶດໝັ້ນໃນຫຼັກປະຊາທິປະໄຕ, ຄິດເຕົ້າໂຮມເພື່ອໃຫ້ເປັນປຶກແຜ່ນແໜ້ນໜາ ໂດຍການຫຼີກລ່ຽງການຖືຊົນຊັ້ນ. ສາມສຽນຈາກຊ້າຍໄປຂວາ ໄດ້ແກ່ອຳນາດບໍລິຫານລັດຖະບານ, ອຳນາດນິຕິບັນຍັດ ສສ ຫຼື ຜູ້ແທນລາຊະດອນ, ອຳນາດຕຸລາການ ສານຍຸຕິທຳ. ໃນຄວາມໝາຍອັນເລິກເຊິ່ງເຊັ່ນນີ້, ຊຶ່ງຊົນຊາວລາວເຮົາໄດ້ເຄີຍປະຕິບັດສືບເນື່ອງຕໍ່ກັນມາດົນນານພໍສົມຄວນ, ຊຶ່ງເຮົາກໍໄດ້ໃຊ້ຫຼັກການນີ້ປົກຄອງກັນມາໂດຍສັນຕິວິທີ, ໂດຍລາວປົກຄອງລາວ, ມີສິດເສລີພາບ, ມີເອກະລາດ, ມີອຳນາດປະຊາທິປະໄຕອັນຄົບຖ້ວນບໍລິບູນ. ແລ້ວໃນປີ 1975 ພວກເຮົາໄດ້ຫຼົງເຊື່ອງົມງາຍໃນລະບອບອຸບາດນີ້ ໄດ້ນຳເອົາລັດທິທີ່ເຂົາປະນາມ ເຂົ້າມາຢຽບຢາມກຽດສັກສີຂອງຄົນລາວ ຈົນເກືອບຈະໝົດສິ້ນຈາກພື້ນແຜ່ນດິນລາວ ທີ່ເຮົາເຄີຍເປັນທີ່ພັກພາອາໄສໃນຮົ່ມເງົາອັນຊຸ່ມເຢັນຂອງພຸດທະສາສະໜາ ໄດ້ກາຍມາເປັນຖິ່ນຖານ ຫຼື ບ່ອນທຳມາຫາກິນຂອງຊົນຊາດອື່ນ ແລະ ອາບໄປດ້ວຍເລືອດເນື້ອຂອງນັກຕໍ່ສູ້ຕໍ່ຝ່າຍອຳນາດການຜະເດັດການປົກຄອງອັນປ່າເຖື່ອນພຽງແຕ່ຊີວິດຄົນເທົ່ານັ້ນ. ການທີ່ວ່າຂ້າພະເຈົ້າໄດ້ມາກ່າວໃນວັນນີ້ ເພື່ອເປັນການເຕືອນສະຕິເພື່ອນຮ່ວມຊາດ, ເພື່ອເປັນການບໍ່ປະໝາດ, ບໍ່ໄດ້ມາອວດອ້າງຄວາມສະຫຼາດ ຫຼືວ່າເປັນທີ່ວ່າຮູ້ຫຼາຍກ່ອນເພິ່ນ, ເພື່ອເປັນການເສີມຂະຫຍາຍຖ່າຍທອດໃຫ້ມີຄວາມຮັບຮູ້ນຳກັນກ່ຽວກັບເລື່ອງທຸງຊາດສາມສຽນ, ຊຶ່ງເປັນເອກະລັກສັນຍາລັກອັນດຽວຂອງປວງຊົນຊາວລາວເຮົາ ທີ່ເປັນເວລານານເກືອບມາພັນປີ. ການປ່ຽນທຸງຊາດມີຄວາມໝາຍເຖິງການປ່ຽນຈາກການລົບລ້າງຊາດໜຶ່ງໄປເປັນຊາດໜຶ່ງ ຫຼື ເປັນການກືນກິນຊາດລາວໃຫ້ກາຍເປັນຊາດອື່ນ, ໂດຍພີ່ນ້ອງຊາວລາວເຮົາຍັງຫຼົງໄຫຼນຳຄວາມຈະເລີນ, ນຳຄວາມຈະເລີນແບບຈອມປອມທີ່ ສປປ ລາວ ຢິບຍື່ນໃຫ້ພີ່ນ້ອງຊາວລາວ ໂດຍລັດຖະບານຮຸ່ນຜະເດັດການໃນທຸກວັນນີ້, ຜູ້ຊີ້ຄວາມຜິດ ຊີ້ໂທດ ເໝືອນເພິ່ນບອກຂຸມຊັບໃຫ້